ຢູ່ຫັ້ນ ຄືຢູ່ຫັ້ນແຫຼະ ຄືຢູ່ເຮືອນໃຜ? ຮູ້ຈັກເພິ່ນບໍ່? ຮູ້ຈັກ. ດຽວຈອດລົດກັນ ຫາໝ່ອງຈອດລົດກ່ອນຊັ້ນນະ. ຮ້ານຂາຍເຝີບໍ່? ພໍດີລາວກິນເຝີເລີຍ ແຊບບໍ່ຈັກ. ມານຳກັນເບິດເລີຍບໍ່? ເບິດສາມບໍ່? ໂດຍ. ໃຊ່ ຄືມືດແທ້. ແມ່ນໜ້າດຳບໍ່? ຮະ? ບໍ່ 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 ກ້ອງໄງມືດ. ເປັນໜ້າດຳ. ຄວັນ ກິນເຂົ້າແລ້ວເນາະ? ກິນແລ້ວ ກິນມາແຕ່ເຮືອນ. ເຝີກິນບໍ່? ມີເພິ່ນຂາຍຢູ່ບໍ່? ຮະ? ຂາຍ. ສັ່ງມາແມ ຊິລ້ຽງ. ບໍ່ໄດ້ຫິວ. ກິນແນວອື່ນກໍໄດ້ ບໍ່ກິນເຝີ ກິນແນວອື່ນກໍໄດ້ໄປ. ກິນແລ້ວ ແກລ້ມເພິ່ນ ແກລ້ມ. ໂດຍ. ກະຕົ້ມຂະໜົມໄດ້ ໄປເອົາມາແມ ເອົາແມ. ຢ່າຫົວໄດ້ກວ່ານະ. ໄປເອົາມາແມ ໄປເອົາມາໄປ. ເອົາຫຍັງອະ? ແມ່ນຫຍັງກໍໄດ້ ແລ້ວແຕ່ຊຸມເຈົ້າຢາກ ໄປເອົາມາໂລດ. ກິນແກລ້ມຫຼາຍ ນ້ອງຫາຍໃຈຟືດເລີຍ. ກິນແນວບໍ່ເປັນແກລ້ມກໍໄດ້. ໂອ້ຍເນາະ ບໍ່ກິນບໍ່? ບໍ່ກິນກໍໄປນັ່ງຊະໄປ ແລ້ວແຕ່. ລົດນ້ອງພັນເດ້ອ້າຍ. ອັນນີ້ບໍ່? ຂີ່ລົດນ້ອງພັນມາເລີຍບໍ່? ໂດຍ. ຮະ? ຊິ່ງຫຼາຍໂພດຈັກ. ໄປບໍ່ຮອດນາທີໝອນ. ໄປບໍ່ຮອດນາທີ. ໂດຍ. ບໍ່ໃຫ້ນ້ຳມັນເບິດບໍ່? ເປັນຊາວລົດ ຮະ? ລະຢ້ານເອົາ ຢ້ານເອົາ ສະຕາດບໍ່ໄດ້ແຫຼະ. ສະຕາດບໍ່ໄດ້ ເພແລ້ວນະ. ໂອ້ ຄວັນແທ້ນີ້ ພິລຶກພິລື. ຊິເພໄວແທ້ວ່າ. ໂອ້ ລົດຍັງໃໝ່ໆຢູ່. ໃຊ້ງານໜັກໂພດນະ ເບິ່ງຊົງ ຊິ່ງໂພດແລ້ວ ອ້າຍເບິ່ງ. ອີຫຍັງອະ? ໃຊ້ງານໜັກໂພດວ່າ. ນ້ອງເຫັນລາວຂັບລົດໄປໃສ ຜູກລືມລົດລາວເດ້. ມີແຕ່ລົດລົ້ມຫັ້ນເນາະ. ບໍ່ ຕີນບໍ່ຮອດດິນບໍ່? ເອົ້າ ພີ່ນ້ອງ ພໍດີບໍລີມາ ຈັກຊິເວົ້າແບບໃດ ເປີດຄລິບມາກໍເຫັນທັງສາມສາວເພິ່ນ ສອງສາວ ສາມສາວ. ພໍດີບໍລີນັດທາງນ້ອງໆເພິ່ນ ໃຫ້ເພິ່ນອອກມາຫາຢູ່ນອກ. ເພາະວ່າໄດ້ຍິນລຸງວ່າ ຄືວ່າທາງເຂົ້າຍາກວ່າ ແຫ້ງແລ້ວບໍ່? ຍາກ ແຫ້ງ. ຫຶ? ແຫ້ງແຕ່ມັນຈະຍາກອະ. ມັນເປັນຫຼຸມບໍ່? ໄປບໍ່ໄດ້ເລີຍ. ແຕ່ວ່ານ້ຳຫ້ວຍໄປບໍ່ໄດ້ແລ້ວ. ຫັ້ນເດ. ແນວໃດ? ອີຫຍັງຂອງຊຸມເຈົ້າ? ກໍເລີຍວ່ານັດໃຫ້ນ້ອງພັນອອກມາພີ້ ບໍ່ຄິດວ່າຊິມາແຕ່ນ້ອງພັນຜູ້ດຽວໄດ໋ ເພິ່ນມາເບິດສາມ ອ້ອຍຕ້ອຍບາດນີ້ ພີ່ນ້ອງເອີຍ. ນ້ອງພັນລາວບໍ່ກ້າເອົາໄປດອກ ຜູ້ດຽວ. ລາວຂັບລົດກໍຍັງບໍ່ເປັນ. ບໍ່ກ້າມາຜູ້ດຽວ. ຂັບລົດເລີຍ. ເຈົ້າເປັນຄົນຂັບມາ? ເອົາອັນນີ້ກໍຂັບ ບໍ່ເຄີຍຂັບໄປກໍ ໂອ້ ຄົນນະບໍ່ເໜືອພຸ້ນ ລະຍັງບໍ່ທັນໄດ້ລົດເປັນ. ຂັບໄປແຖວບ້ານ ໃຫ້ໄປໄດ້ ໃນລົດຄົນຫຼາຍ. ຊົນເຂົາພໍແຮງໄດ໋ເນາະ. ເອົາ ຄືເຫັນລຸງຖ່າຍຄລິບຢູ່ໄຮ່ຢູ່ນາພຸ້ນ ຄລິບແຕ່ມື້ກ່ອນຫັ້ນບໍ່ ຫຼືວ່າແນວໃດ? ຄລິບມື້ນີ້ແຫຼະ ອັນໄດ້ຍິນທາງລຸງເພິ່ນໂທມາ ແລ້ວກໍເລີຍເມືອ. ເພາະວ່າໄດ້ຫາລຸງ ຈິງໆນະຊິມາແຕ່ມື້ກ່ອນ ຊິມາແຕ່ມື້ກ່ອນພຸ້ນ ອ້າຍຊື້ໄກ່ຊື້ຫຍັງ ໄກ່ທອດໄກ່ຫຍັງຕຽມມາແຫຼະ ໂທບໍ່ຕິດ ກໍເລີຍບໍ່ໄດ້ມາ. ມາກໍຢ້ານເຂົ້າບໍ່ໄດ້ ກໍເລີຍບໍ່ໄດ້ມາ ແລ້ວກໍ ລະດັບເລີຍ ແລ້ວມັນກໍບໍ່ແມ່ນໃກ້ໆ ຄືຮູ້ຫັ້ນແຫຼະ ພີ່ນ້ອງເອີຍເນາະ. ມື້ນີ້ກໍເລີຍຊິຜ່ານ ຊິຂຶ້ນໄປເຊໂປນ ບ່າວລີກໍເລີຍນັດນ້ອງໆເພິ່ນມາ ເລີຍມາແວະຫາຢູ່ນີ້ ຮ້ານເຝີບໍ່? ໂດຍ. ອໍ ເຈົ້າຮູ້ຈັກລາວ ມາກິນເລື້ອຍບໍ່ ຫຼືວ່າແນວໃດ? ເຄີຍກິນຢູ່ ຈັກຢູ່ ຕອນພະອາຈານເພິ່ນມາກໍນັ່ງຖ້າຢູ່ນີ້. ອໍ ມານັ່ງຖ້າຢູ່ນີ້ ກິນຢູ່ນີ້. ໂດຍ. ໃຜມາຫຼິ້ນຢູ່ນີ້ກໍໄດ້. ບໍ່? ລາວບໍ່ຄ່ອຍໃຫ້ເລີຍ. ລາວບໍ່ໄດ້ໃຫ້ບໍ່? ໃຄຢູ່ຫັ້ນລາວບໍ່ໃຫ້. ໂອເຄ ເບິ່ງກ່ອນ ອ້າຍມາຫາ ບ່າວລີມາຫານ້ອງໆເພິ່ນລ່າສຸດ ຈັກຊິແມ່ນມື້ໃດ ເປັນເດືອນແລ້ວບໍ່? ຮອດແລ້ວບໍ່ເດືອນ? ບໍ່ທັນຮອດບໍ່? ຍັງເດ້. ແມ່ນບໍ່? ຮ້ອນ ຍັງຮ້ອນເນາະ. ບໍ່ທັນຮອດບໍ່? ຊ່ວງບໍ່ທັນຮອດປີໃໝ່ຫັ້ນນະ. ບໍ່ຈື່. ແມ່ນ ຊ່ວງບໍ່ທັນຮອດປີໃໝ່. ຊ່ວງບໍ່ທັນຮອດປີໃໝ່. ແມ່ນ. ຊ່ວງໃດບັດນີ້ບໍ່ທັນຮອດປີໃໝ່? ໃກ້ຊິຮອດປີໃໝ່ຫັ້ນເດ້. ຊ່ວງວ່າເນາະ ຂາຍເຄື່ອງບໍ່ໄດ້ແມ່ນບໍ່? ເອີ ແມ່ນແຫຼະ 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 ແມ່ນແຫຼະ. ເອີ ຍັງບໍ່ໄດ້ໄປບໍ່? ຍັງຢູ່ບໍ່? ເພິ່ນບໍ່ໃຫ້ໄປ. ໃຜບໍ່ໃຫ້ໄປ? ທາງອ້າຍຮັກ. ອ້າຍຮັກເພິ່ນບໍ່ໃຫ້ໄປ. ເອົາ ບໍ່ໃຫ້ໄປແລ້ວຈະຊິເອົາເງິນໃສໃຊ້ບັດນີ້? ລາວກໍໂອນມາໃຫ້. ເອີ ເພິ່ນຊິຊ່ອຍ. ເອີ ໄຄຢູ່ເພິ່ນວ່ານະ ຄັນວ່າເພິ່ນຊ່ອຍກໍດີແຫຼະ. ກໍຊິບໍ່ໄດ້ໄປເລີຍບັດນີ້ຮະ. ອ້າຍຮັກຢູ່ໃສ ແບບໃດ? ຊຽດໄປຕະກອງຕະເກເລີ. ຈັກ ບໍ່ຮູ້ລະອ້າຍ. ເພິ່ນຢູ່ຕ່າງປະເທດບໍ່? ບໍ່ ຢູ່ໄທນີ້ນະ. ຢູ່ໄທ. ຢູ່ທາງອ້າຍເພິ່ນລາວ ໄທລາວຫັ້ນລະ. ເວົ້າໂລດ ເວົ້າໂລດ ເປັນຫຍັງລະ? ເປັນຫຍັງ? ໂອ້ຍ ເມື່ອຍແລ້ວຊຸມເຈົ້າເລີຍ. ເປັນຈັ່ງໃດກໍ ມັນຄືຫຍັງລະ ເປັນຫຍັງລະບັດນີ້? ອ້າຍ ປາກບໍ່ທັນແລ້ວກໍຫົວເນາະ. ເອີ ເວົ້າບໍ່ທັນແລ້ວກໍຫົວແຫຼະ. ໃຫ້ລາວເວົ້າກ່ອນ ໃຫ້ລາວເວົ້າກ່ອນ. ໂອເຄ ລາວເວົ້າຊິເວົ້າຫຍັງ? ສຸດຄວາມ. ເອີ ເວົ້າກ່ອນ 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 ເວົ້າກ່ອນ. ທາງຫຼານອ້າຍເພິ່ນຄື ເອີ ເກັດ ກໍແລ້ວເນາະ ກະເນມ ກະເນມຈັງເນມ. ໂອ້ຍ ເມື່ອຍເດ້. ແຖວບ້ານອ້າຍເພິ່ນ ເຈົ້າປາກໄທນະ ໄທ ຈັກມັນຢູ່ແຖວໃດ? ເອົາໄມໃຫ້ເອື້ອຍລາວກ່ອນ. ເອີ ອ້າຍຊິເວົ້ານຳເອື້ອຍເພິ່ນກ່ອນ ແລ້ວຈັ່ງຊິມາເວົ້ານຳເຈົ້າ. ຕົບທ້າຍກໍໄດ້. ອ້າຍບໍ່ໄດ້ຍິນ ຢ້ານພີ່ນ້ອງເພິ່ນບໍ່ໄດ້ຍິນວ່າແບບວ່າແບບໃດຈັ່ງໃດນະ. ເອີ ແຕ່ຢ່າແລ້ວ ເພິ່ນຢູ່ຝັ່ງໄທ. ໂດຍ. ເພິ່ນສົ່ງມາໃຫ້ເລື້ອຍຢູ່. ໂດຍ. ໄຄຢູ່ ກໍດີແລ້ວ ມີຜູ້ອຸປະຖຳເນາະ. ກໍດີ ດີ ມີຜູ້ຊ່ອຍກໍໄດ້. ເພິ່ນພໍໃຊ້ຢູ່ບໍ່ລະ ເພິ່ນຊ່ອຍ? ພໍໃຊ້ ຢູ່ ພໍໃຊ້ຢູ່. ໂດຍ ດີ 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 ດີແລ້ວ ຈັ່ງບໍ່ໄດ້ໄປໄກບ້ານເນາະ. ພີ່ນ້ອງເອີຍ ແລ້ວບັດນີ້ແຫຼະ ຢູ່ເຈົ້າປູກເຂົ້າບໍ່ ຫຼືວ່າຊິດຳນາບໍ່ ຫຼືວ່າເຮັດແບບໃດຈັ່ງໃດ? ອັນນາຫັ້ນ ນ້ອງຫວ່ານເອົາປະມານ 11 ໄຮ່ ຫວ່ານເອົາ ແລ້ວກໍ 11 ໄຮ່ແລ້ວ ຍັງຈັກໄຮ່ກໍ ຍັງປະມານ ຍັງຈັກໄຮ່ອ້າຍ ຍັງຫົກ ເອົາ ມັນມາຖາມອ້າຍບາດນີ້ເນາະ ອ້າຍກໍບໍ່ໄດ້ໄປນຳເຈົ້າ ມາຖາມຂ້ອຍບາດນີ້. ຍັງຫົກໄຮ່ ຊິດຳເອົາ ຫວ່ານເອົາຫັ້ນ 11 ໄຮ່. ຫວ່ານແລ້ວ 11 ໄຮ່. ໂດຍ. ຍັງເຫຼືອຫົກໄຮ່ນະ ດຳເອົາບາດນີ້. ໂດຍ. ໂອເຄ ໂອເຄ ຍາມໃດຊິໄດ້ດຳ? ຝົນຕົກພຸ້ນແຫຼະເນາະ. ໂດຍ. ກ້າກໍຍັງບໍ່ທັນປົ່ງເທື່ອ ຈະປົ່ງຈັ່ງໃດ ກູຕັນຕອງກໍຍັງ. ເອົາຈັ່ງຊີ້ ຜູ້ນີ້ຫຍັບມາພີ້ ເຈົ້າຫຍັບມາອີກ ເຈົ້າຫຍັບໄປອີກ. ໂອເຄ ພີ່ອ້າຍນັ່ງຍາກໆໜ້ອຍໜຶ່ງ. ເອົາໃໝ່ ເອົາໃໝ່. ເອີ ໂອເຄ ເອົາປະມານນັ້ນແຫຼະ. ໂອເຄ. ເຂົ້ານ້ຳກໍຍັງພໍໄດ້ກິນຢູ່ຕິລະ ຫຼືວ່າແນວໃດ? ເຂົ້າທາງລຸງເພິ່ນຊື້ໃຫ້ເມື່ອວານນີ້ ວ່າກໍໝົດແລ້ວ. ທາງຫຼວງພີ່ເພິ່ນຊ່ອຍເຂົາ. ຫຼວງພີ່. ໂດຍ. ໂອ້ຍ ເພື່ອຊິຮອດເຂົ້າໃໝ່ເນາະ ພໍແຮງໄດ໋. ນີ້ກໍຍັງ ຖ້າຝົນຕົກເລື້ອຍໆ ເດືອນ 9 ເດືອນ 10 ແຕ່ແຮງຊິຍາກທາງນັ້ນ. ຍາກຢູ່ວ່າພື້ນເຂົ້າເຈົ້າກິນ. ແມ່ນ ເດ້ ເຂົ້າກໍຍາກໄດ້ຫາກິນຝົນຕົກ. ເຮັດໄດ້ບາດເນາະ. ໂອເຄ ກັບອ້າຍໄດ້ຂ່າວ ເບິ່ງກ່ອນເດີ ໄດ້ຂ່າວຫວ່າງໜຶ່ງນີ້ ຄືວ່ານ້ອງປິກເພິ່ນເສຍຊີວິດບໍ່? ໂດຍ. ປິກກັບນ້ອງບໍ່? ໂດຍ. ເປັນແນວໃດເລື່ອງລາວ ເພິ່ນເລົ່າໃຫ້ອ້າຍຟັງແດ່ ຄ່າວໆກໍໄດ້. ໄດ້ຍິນທາງແມ່ເພິ່ນວ່າ ລາວຂຶ້ນໄປຫຼອນຄຳຢູ່ເວລາເດ້ ຢູ່ກັບພີ່ນ້ອງເຂົາເຈົ້ານະ ເຂົາເຈົ້າໄປຫຼອນຄຳຫັ້ນ ລາວໄປປະມານອາທິດໜຶ່ງ ເຮັດ ງານແທ້ລ່ອນຄຳຫັ້ນປະມານ 4 ມື້. ໂດຍ. ບັດນັ້ນຫັ້ນດິນເຈື່ອນເດ້. ໂອ້ຍ ດິນເຈື່ອນທັບ ເສຍຊີວິດໄປໝົດສາມຄົນເລີຍ. ໂອ້ ພີ່ນ້ອງລາວຢູ່ເວລາຫັ້ນເດ້ ຜູ້ໜຶ່ງຜູ້ຊາຍພຸ້ນ ລາວກັບນ້ອງສາວລາວຫັ້ນຢູ່ບ້ານ. ລາວກັບນ້ອງສາວຫັ້ນພາກັນໄປ ໂດຍ ໄປເຮັດວຽກກ່ຽວກັບຄຳ ຮ່ອນຄຳບໍ? ໂດຍ. ແລະດິນນັ້ນລົມທັບ ຫຼົ່ນທັບ. ແມ່ນ. ເບິດສອງເລີຍບາດນີ້ຫັ້ນນະ. ດິນຖະຫຼຸເລີຍ ກໍແມ່ນ ໜ້າຈະແມ່ນ ດິນປະມານຢູ່ 3 ແມັດ 3 ແມັດປະມານນີ້ແຫຼະ ຄວາມສູງ. ໂອ້ຍ ແຕ່ບໍ່ລີໄດ້ຍິນຂ່າວຫວ່າງໜຶ່ງນີ້ແຫຼະ ມື້ລຸງໜວດເພິ່ນຖ່າຍຄລິບ ກໍເຫັນນຳຄລິບລຸງຫັ້ນແຫຼະ ແລ້ວກໍມີ FC ສົ່ງມາຫາຫຼາຍຢູ່ວ່າ ບໍ່ລີຮູ້ຈັກບໍ່ ນ້ອງ ปิ๊ກເພິ່ນເສຍຊີວິດແລ້ວເດີ ວ່າຊັ້ນ. ເອົ້າ ກໍຍັງວ່າງົງໆຢູ່ ນ້ອງເສຍແບບໃດ? ສອງສົບເລີຍ. ເບິດສອງເລີຍແມ່ນບໍ່? ນ້ອງຜູ້ຊາຍຫຼືຜູ້ຍິງ? ຜູ້ຍິງ. ຜູ້ຍິງຄືກັນອີກ. ແລະຝັງ ເອົາມາຝັງພີ້ ຢູ່ນາລາວເດ້ ນາຢູ່ດົງພຸ້ນ ໃກ້ທາງເຈົ້າ. ໂອ້ຍ ກໍບາບ ໄປໄຮ່ຜູ້ດຽວບໍ່ກ້າໄປ ໄປສ່ອງ. ເຄີຍ ແບບເຂົາເຈົ້າຖົມອັນຂຸມໜຶ່ງ ແມ່ນສອງຄົນເລີຍເດ້. ໂອ້ ຝັງນຳກັນເລີຍ. ແມ່ນ ສອງເອື້ອຍນ້ອງເລີຍ. ແຕ່ກໍບາບເນາະ. ຕອນແລກໆໄດ້ຍິນຂ່າວ ທາງນ້ອງກໍຕົກໃຈເລີຍ ເພາະວ່າເຫັນລາວຊ່ວງປີໃໝ່ ລາວເປັນໝູ່ກັນ ພາກັນຫຼິ້ນ ໄປຫຼິ້ນພ້ອມກັນ ຊວນລາວໄປຫຼິ້ນປີໃໝ່. ບັດດົນໄປ ກາຍປີໃໝ່ປະມານອາທິດໜຶ່ງ ບັດນີ້ແຫຼະ ລາວບໍ່ເຫັນລາວຫຍັງບັດນີ້. ລາວຂຶ້ນໄປເວລາອັນ ຢູ່ດົນໆນັ້ນ ໄດ້ຍິນຂ່າວນັ້ນ ບໍ່ຄິດວ່າ ບໍ່ເຊື່ອດອກ. ບັດນັ້ນເຂົາເຈົ້າເອົາເມືອໃສ່ລົດຕູ້ຫັ້ນເດ້ ທາງໃນບ້ານເພິ່ນປະກາດຫັ້ນ ຈຶ່ງແມ່ນຄວາມຈິງ. ບໍ່ຕົກໃຈອີ່ຫຼີບໍ່ໄດ້ເຫັນກະ ແມ່ນ ເຫັນຂ່າວແລ້ວຕາຍພັດຕາຍພ້ອມກັນນະ ເສຍຊີວິດພ້ອມກັນ. ບໍ່ຮູ້ວ່າ ເບິ່ງກ່ອນເດີ ຫາໂທລະສັບ ບໍ່ຮູ້ວ່າພີ່ນ້ອງຈື່ບໍ່ ນ້ອງປິກ ເພິ່ນເປັນແມ່ຮ້າງດອກ ເພິ່ນເຄີຍມີຜົວ. ແມ່ນ. ອັນຄລິບໜຶ່ງກໍລາວຫອມແກ້ມນ້ອງຫັ້ນເດ້ ແຕ່ດົນໆ. ແມ່ນແຫຼະ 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 ແມ່ນແຫຼະ. ມື້ກ່ອນຫັ້ນ ມື້ບ່າວລີມາຢ້ຽມນ້ອງພອນ ນ້ອງພັນ ມື້ກ່ອນໆຫັ້ນ ບ່າວລີກໍວ່າຊິໄປຢ້ຽມນ້ອງເພິ່ນຢູ່ ແຕ່ວ່າມື້ນັ້ນແຫຼະເພິ່ນມີຈັດງານອີ່ຫຍັງຈັກຢ່າງນະ ແປງເຊົ້າແລ້ວ. ບ່າວລີກໍເລີຍບໍ່ໄດ້ໄປ ກໍເລີຍຍົກເລີກໄປ. ຄິດວ່າມີໂອກາດມາມື້ໜ້າຊິໄປຢ້ຽມລາວຢູ່ຫັ້ນນະ. ນີ້ພີ່ນ້ອງ ໄອ້ນ້ອງຄົນນີ້ ນີ້ ເພິ່ນຢູ່ບ້ານດຽວກັບນ້ອງພອນ ນ້ອງພັນນີ້ແຫຼະ. ເພິ່ນເສຍຊີວິດແລ້ວເນາະ. ລ່າສຸດບ່າວລີເຫັນລາວຢູ່ ເວົ້າມາແລ້ວຂົນລຸກ. ບ່າວລີເຫັນລາວຢູ່ດົງເຫັນ ຢູ່ຕະຫຼາດດົງເຫັນ. ລາວຫັ້ນມາທັກອ້າຍ ລາວບອກ ເອົ້າ ອ້າຍມາຫຍັງ? ແຕ່ອ້າຍນະບໍ່ຈື່ ເພາະວ່າລາວອ້ວນຂຶ້ນເດ້. ແມ່ນ. ໂຕໃຫຍ່ ລາວຕຸ້ຍຂຶ້ນ. ອ້າຍກໍຄິດເຫິງເຕີບ ບໍ່ຈື່. ລາວກໍວ່າ ຂ້ອຍຢູ່ບ້ານນ້ອງພອນ ນ້ອງພັນຫັ້ນເດ້ ລາວວ່າ. ກໍເລີຍວ່າ ໂອ້ ມາໄດ້ຂ່າວອີກ ບັດນີ້ເພິ່ນວ່າເສຍຊີວິດແຫຼະ. ຮ່າງກາຍເພິ່ນເປັນ ບໍ່ໄດ້ມຸ່ນ ບໍ່ໄດ້ເນົ່າ ບໍ່ໄດ້ຫຍັງເບິດບໍ່ ວ່າດິນທັບ? ຄືທາງແມ່ເພິ່ນວ່າ ໜ້າຈະເລິກເຕີບໃນສະໝອງແລ້ວນີ້. ຖ້ານ້ອງສາວລາວຫັ້ນ ຖ້າເອົາທັນຫັ້ນກໍໜ້າຈະໄດ້ຢູ່ ແຕ່ວ່າດົນແລ້ວ. ມັນໄກ. ແມ່ນ. ໄກໂຮງແພດໂຮງໝໍອີກ ອ້າຍເບິ່ງ. ແມ່ນ. ບັດທາງສາວປິກແທ້ຫັ້ນເອົາບໍ່ໄດ້ໝົດແລ້ວ ທາງແມ່ນະ ມຸ່ນໝົດແລ້ວ. ໜ້າຕາມຸ່ນເບິດເລີຍ. ໂດຍ. ໂອ້ຍ ກໍບາບ ທັບນຳກັນອີ່ຫຼີຫັ້ນສາມຄົນ. ຜູ້ໜຶ່ງເປັນໃຜ? ຜູ້ໜຶ່ງ ເປັນພີ່ນ້ອງລາວຢູ່ວິລະ ລາວມີເມຍແລ້ວ ແຕ່ລາວເປັນຜູ້ຊາຍເດ້ ເປັນພີ່ນ້ອງກັນ. ກໍບາບ ເສຍນຳກັນເບິດສາມເລີຍບັດນີ້ຫັ້ນນະ. ໂດຍ. ຊິວ່າແນວໃດເນາະ? ປະມານ 11 ໂມງປະມານນີ້ນະ. ກາງຄືນກາງເວັນ? ກາງເວັນ. ແຕ່ເຊົ້າຫັ້ນທາງແມ່ລາວວ່າລາວໄປຂາຍຄຳເດີ ແຕ່ເຊົ້າຫັ້ນປະມານ 10 ໂມງຫັ້ນໄປ. ຂາຍຄຳໄດ້ປະມານເທົ່າໃດ 3 ລ້ານ 6 ແລ້ວກໍປັນກັນ. 3 ລ້ານ 3 ລ້ານ 6 ວ່າ ນີ້ 3 ລ້ານ 6 ແລ້ວປັນກັນຜູ້ລະລ້ານ 2 ທາງແມ່ລາວວ່າ. ບັດຕອນໄປຫັ້ນຮອດ 11 ໂມງຫັ້ນ ເພິ່ນ ເຂົາເຈົ້າຊິສົ່ງຂ່າວມາແຕ່ພຸ້ນ ມັນກໍປະມານ 4-5 ໂມງແລ້ວ. ມັນໄກເດ້. ថ្ងៃមកវត្តដងស្លីដង ព្រេມື້ນັ້ນມັນມີງານແຕ່ງຢູ່ບ້ານນ້ອງ ມີງານແຕ່ງອີກ. ໂດຍ ທາງແມ່ລາວກໍບໍ່ໄດ້ຫຼິ້ນ ທາງແມ່ລາວວ່າລາວຟ້າວໄປສີເຂົ້າໃຫ້ທາງສາວປິກເດ້ ບໍ່ມີເຂົ້າກິນມື້ນັ້ນຫັ້ນ ທາງແມ່ລາວກໍໄປສີເຂົ້າມື້ນັ້ນ ພໍດີເສຍຊີວິດມື້ນັ້ນເລີຍ ລູກລາວ. ຮອດມື້ລາວເທົ່ານັ້ນແຫຼະເນາະ ໂອ້ ຊິວ່າແນວໃດ ຍັງເປັນສາວຢູ່ເດ້ ຍັງນ້ອຍໆຢູ່ ພີ່ນ້ອງເອີຍ ກໍຕົກໃຈຢູ່ໃນຂ່າວກໍໄດ້. ແບບຕອນລາວເປັນຂໍ້ໃຫຍ່ ລາວກໍເຂົ້າອັນນັ້ນ ພະເຢຊູ ແລ້ວກໍດີແລ້ວເດ້. ເຊົາ ອັນນັ້ນຄໍອັນນີ້ເພິ່ນນະ. ໂດຍ ຄໍໄທຣອຍ ໄທຣອຍບໍ່ ເພິ່ນເອີ້ນນະ ຄໍໃຫຍ່. ເຊົາແລ້ວຕິ ລາວເຊົາແລ້ວຕິ? ເຊົາແລ້ວ ແຕ່ລາວຍັງບໍ່ໄດ້ເອົາຜົວແມ່ນບໍ່? ແຕ່ວ່າລາວອ້ວນ ແຕ່ພີ່ນ້ອງ ລາວອ້ວນຂຶ້ນຫຼາຍເຕີບຢູ່. ໂດຍ ແຕ່ບ່າວລີເຫັນເພິ່ນລ່າສຸດນະ ເວລາຜ່ານມາເພິ່ນວ່າຮຽບຮ້ອຍ. ຈັກຊິແມ່ນຈັກປີບຸ? ບໍ່ໄດ້ພໍແລ້ວຫັ້ນ ບໍ່ ອາຍຸລາວນະ 21 ປີເນາະ 21 ປີ. ເຈົ້າຈັກປີກໍ? 23. 23. ໂດຍ 21 ອາຍຸສ່ຳກັນເນາະ. ໂດຍ 15. ຍັງ 15 ຢູ່ບໍ່? ຕອນອ້າຍພໍ້ເຈົ້າ ເຈົ້າຈັກປີ? ແຕ່ 14 14 ບໍ່ ຕອນນັ້ນຫັ້ນນະ? ໂດຍ ໂອເຄ ໂອເຄ ຍາມໃດຊິເອົາຜົວ? ຫົວເລາະ ຊິເອົາແລ້ວບໍ່? ມີຂ່າວແລ້ວບໍ່? ຮະ? ຜູ້ນີ້ຊິໄປກ່ອນອີກ ບໍ່ຈັກເບິ່ງຊົງ ຊິຫຼົ່ນກ່ອນນະ ເປັນໝາກມ່ວງ ອ້າຍເບິ່ງຊົງ ແມ່ນບໍ່? ໝາກມ່ວງຄືຊິຫຼົ່ນແຕ່ຕົ້ນປຶ້ງກ່ອນນະ ໄປແລ້ວ ຮຽບຮ້ອຍແລ້ວ. ກໍຢູ່ດີມີແຮງ ຊຸມເຈົ້າກໍໄດ້ ຄອບຄົວກໍໂອເຄຢູ່ເນາະ. ໂດຍ ມີແຕ່ບໍ່ມີເຂົ້າກິນແຄ່ນັ້ນແຫຼະ. ມີຢູ່ ທາງລຸງເພິ່ນຊື້ໃຫ້ມື້ນັ້ນ. ໄດ້ຈັກມື້ບັດນີ້ ສອບໜຶ່ງ ລຸງຊື້ໃຫ້? ຈັກ ອາທິດໜຶ່ງ ສອງອາທິດ. ຫຼາຍຄົນເນາະ. ໂດຍ ນາງພັນເດ້? ຮະ? ເຈົ້າເດ້? ເຂົ້ານ້ຳຍັງຢູ່ບໍ່? ມີກິນຢູ່ບໍ່? ກໍຍັງໜ້ອຍດຽວ. ຍັງໜ້ອຍດຽວ. ໂດຍ ຄັນອ້າຍຊື້ໃຫ້ ເອົາເຂົ້າໄປໄດ້ບໍ່ນີ້ ເຂົ້ານີ້? ໂອ້ຍ ກໍອົດຕະຫຼອດ. ຫົວເລາະ ອັນທີ່ ແບ່ງຄົນລະໜ້ອຍ ຖ້າກໍຝາກລຸງໜວດໄປ ລາວຄືຊິເກັ່ງແດ່ຂັບລົດນະ. ຝາກລຸງໜວດໄດ້ ໄວ້ຂ້າງຫຼັງໄດ້ ຂ້າງໜ້າບໍ່ໄດ້. ເຮົາກໍບໍ່ຊື້ຫຼາຍ 10 ໂລບໍ່ 20 ໂລບໍ່ ສ່ຳເອົາໄປໄດ້ຫັ້ນນະ. ເອົານັ້ນຊະ. ຍັງຂັບລົດບໍ່ແຂງຢູ່ຕິ? ໂອ້ຍ ລົ້ມຈັກເທື່ອແລ້ວນີ້? ລົ້ມຈັກເທື່ອແລ້ວ? ສາມເທື່ອ. ຊົນຫຍັງຢູ່ບໍ່ລະ? ຊົນຕົ້ນໄມ້. ຊົນຕົ້ນໄມ້. ໄປບ້ານນາວາມື້ນັ້ນເດ້. ວ່າແລ້ວວ່າໃຫ້ມັນທົນ ມັນຊິທົນໄດ້ເນາະ ຊົນຮອດຕົ້ນໄມ້. ຖືວ່າຄືຈະເອົາລ້ຽງຢູ່. ແຕ່ວ່າລົດລາວຄືໜ້າຈະເພເລີຍ ຫຼືວ່າບໍ່ດີອີ່ຫຍັງກໍ ຫຼືວ່າທຽນລາວບໍ່ດີ. ຂີ່ຕາກຝົນຖືກນ້ຳມັນກໍດັບແລ້ວ ມັນລຸ້ນຫົວທຽນເດ້ ມັນບໍ່ແມ່ນຫົວສີດ. ຄືກັນ. ຂອງເຈົ້າກໍຫົວທຽນບໍ່? ຂອງນ້ອງພອນຄຳ. ສາຍໃໝ່ສະເພາະສະຕາດບໍ່ໄດ້. ໄປໃຫ້ຊ່າງເພິ່ນເບິ່ງນີ້ ມັນສະຕາດບໍ່ໄດ້ບໍ່ນະ? ໃຫ້ຊ່າງເພິ່ນເບິ່ງໃຫ້ ອອກມາແລ້ວເດ້. ມີຢູ່ບໍ່ເງິນ? ບໍ່ມີ. ເງິນໃສ່ນ້ຳມັນຍັງເງິນເອື້ອຍພອນເພິ່ນ. ຢືມເອື້ອຍພອນ? ບໍ່ ເອື້ອຍພອນລາວໃຫ້. ຖ້າບໍ່ມີແລ້ວກະໃຫ້ໃສ່ນຳກັນຫັ້ນນະ. ຍັງກວ່າກ່ອນ. ອັນໄປປູກເຂົ້ານຳກັນບໍ່ເຈົ້າກະ ຫຼືບໍ່ໄດ້ໄປ? ປູກແລ້ວບໍ່ນາເຈົ້າ? ອີກແລ້ວ ຄືບໍ່ຄ່ອຍເຫັນ ເອົ້າ ຄືບໍ່ຄ່ອຍເຫັນເຈົ້າໃນຄລິບລຸງໜວດປານໃດ ຄືເຫັນແຕ່ສອງສາວ. ສ່ວນຫຼາຍລຸງເພິ່ນກໍໄປ ນາ ນາບໍ່ໄດ້ໃກ້ກັນບໍ່ຊະ? ເພາະວ່າບໍ່ຈັກເດ້ ເວົ້າອີ່ຫຼີເດ້ ບໍ່ໄດ້ໄປຈັກເທື່ອ. ນານ້ອງພັນພຸ້ນ ຕິດເຂດນາບໍ່ພຸ້ນ. ເອີ ເຈົ້າກໍໄປນາພຸ້ນຢູ່ຕິ? ໂດຍ. ນາທາງນ້ອງໄກໆນີ້ເນາະ. ໂອເຄ ໂອເຄ ພີ່ນ້ອງເອີຍ ກະປະມານນີ້ແຫຼະ ມີແຕ່ຂໍໄມຄືນໃຫ້ເຈົ້າບັດນີ້. ອ້າຍກໍຊິເວົ້າສັ້ນໆງ່າຍໆເລີຍເດ້ ອ້າຍບໍ່ມີອັນນັ້ນ ອັນນີ້ ອ້າຍເພິ່ນຝາກເງິນມາໃຫ້. ນັບເບິ່ງ ຈັກແສນຈັກລ້ານ. ເອີ ຖືກລົດ ກໍຖືກຄົບຊຸດແລ້ວບັດນີ້. ເພິ່ນຝາກມາແຕ່ດົນແລ້ວແຫຼະ ແຕ່ວ່າຍັງບໍ່ມີໂອກາດຂຶ້ນມາໃຫ້. ກະຈັ່ງ ໂອ້ ແລ້ວຊ່ວຍເອງກໍຈະກັກ. ດີໃຈປະໂທ ເອີ ຄິດທຳມະດາ. ນັບເບິ່ງຈັກລ້ານ. ບໍ່ມີໂຈນດອກເວີຍ ໂຈນຊິມາແຕ່ໃສ? 2 ລ້ານ. ເທົ່າໃດ? 2 ລ້ານ. 2 ລ້ານ ໂອເຄ ອັນນັ້ນເບິ່ງອີກ ແຫຼະ ໄດ້ເງິນຫຼາຍເວີຍ. ຄືໄກ ເຈົ້າປາກກາແດ່ລູກຫຼ້າ ໃຈເຢັນໆ. 3 ລ້ານ. ໂອ້ ໄດ້ຮອດ 3 ລ້ານ. ໂອ້ ເອົາອີກ ນັບເບິ່ງອີກ. ສອງ ແມ່ນບໍ່? 3 ລ້ານ. ບໍ່ນະ ອ້າຍຄືວ່າໃຫ້ມັນປາຍມັນໜ້ອຍໜຶ່ງຢູ່ ຄືວ່າ 3 ລ້ານ 1 ແສນນີ້ແຫຼະ. ແຫຼະ ເອີ ລະ ຄືໄກ. ນັບເບິ່ງອີກ ນັບເບິ່ງໃໝ່ອີກ. ພໍດີ. ນັບເບິ່ງໃໝ່ອີກ. ອ້າວ ນັບ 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 ນັບ. ຄືແຫຼະ ອັນຕາອັນນີ້ ອ້າຍກໍວ່າອ້າຍບໍ່ໄດ້ເອົານະ. ສອງ ສາມ ສີ່ ຫ້າ ຫົກ ເຈັດ ໂອເຄ ນັບອີກ ເອົາອີກບາດໜຶ່ງ. ນັບໂຕນີ້. ບໍ່ ໂຕນະ ໂຕຍັງບໍ່ທັນນັບນະ ຢ້ານເພິ່ນນັບຜິດໂຕນີ້. ແປດ ເກົ້າ 10. ເອົາເລີຍ ມັນຫາຍໄປໃສວະ? ເອີ ໂອ້ ເບິ່ງດູ ບໍ່ໄດ້ເຫ່ຍໃສ່ນັ້ນບໍ່? ເອົາເລີຍ. ສອງ ສາມ ຫົກ ເຈັດ ແປດ ເກົ້າ 10. 10 ໃຈແຫຼະ ລົງກົນນັບປານໃດ. 3 ລ້ານເນາະ ມັນກໍໄດ້ ມັນກໍໄດ້. ໂອເຄ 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 ເອົາລະ ເອົາລະ ນັບກ່ອນ. ເອົາແລ້ວ ເຈົ້າໄດ້. ຕອນນີ້ຈະໄດ້ 3 ລ້ານ. 3 ລ້ານເນາະ. ໂອເຄ ອ້າຍໃຫ້ເຈົ້າອີກແສນໜຶ່ງຊະ. ໄດ້ເຈີອັນລະລ້ານເດີ. ອ້າວ ພໍດີອ້າຍເພິ່ນຝາກມາສອງເທື່ອ ອ້າຍຜູ້ຊື້ລົດໃຫ້ເຈົ້ານີ້ແຫຼະ ອ້າຍຊາວະລິດເດີ. ເພິ່ນຝາກມາເທື່ອແລກຫັ້ນ 3,500 ບາດ ແລະເພິ່ນໃຫ້ອ້າຍຊື້ໄກ່ KFC ຊື້ເຄ້ກມາໃຫ້ເຈົ້າແດ່ວ່າ ຍ້ອນຫຼັງວັນເກີດນະ. ແຕ່ວ່າອ້າຍກະບໍ່ກ້າຊື້ ຢ້ານບໍ່ພໍອີກ. ມື້ນັ້ນຊື້ມາລະສອງຊຸດມື້ນະ ໄປຢາຍໃຫ້ເຂົາເຈົ້າກິນຊື່ໆ ໄກ່ກະ ເອີ ບໍ່ກ້າຊື້. ຮອບທີສອງ ອ້າຍເພິ່ນຝາກມາ 1,200 ເພິ່ນໃຫ້ຊື້ເຂົ້າ ປະເດັນວ່າເພິ່ນໃຫ້ຊື້ເຂົ້າໄປໃຫ້ເຈົ້າສອບໜຶ່ງ ແລ້ວບັດນີ້ອ້າຍກໍເລີຍເອົາເງິນມາໃຫ້ເບິດເລີຍນະ. ໂດຍ. ມີແຕ່ເຈົ້າພາກັນໄປຊື້ເອົາ. ໂດຍ. ເດີ ເອີ ຫຼືເຈົ້າຢາກໃຫ້ເອື້ອຍເພິ່ນແດ່ກໍແລ້ວແຕ່ເພິ່ນພາມາເດ້. ໂດຍ. ເອີ ໃຫ້ບໍ່ ຊິໃຫ້ບໍ່? ໃຫ້ແຫຼະ. ໃຫ້ ເອົາໃຫ້ໂລດ ໃຫ້ ຄັນຊິໃຫ້ ໃຫ້ຕອນນີ້ ໃຫ້ຕອນນີ້ ຕອນອ້າຍຢູ່ນີ້. ເພາະ ະວ່າອ້າຍວ່າຊິໃຫ້ເພິ່ນເອງ ອ້າຍກໍບໍ່ກ້າໃຫ້ ບໍ່ແມ່ນເງິນອ້າຍເດ້. ແລ້ວແຕ່ເຈົ້າ ແລ້ວແຕ່ເຈົ້າ ເຈົ້າຊິໃຫ້ເພິ່ນຄົນເທົ່າໃດກໍແລ້ວແຕ່ເຈົ້າ. ເອົາເວີຍ ຕາ ເອົາກິນກໍເອົາເດ້. ໂອ້ ເປັນແສນເນາະ ເປັນເກືອຈານໄປ. ໂອ້ຍເວີຍ ໃຈດີເວີຍ ໃຫ້ຄົນລະໃບ. ໂອ້ ເອົາແຫຼະ ນ້ອງເພິ່ນໃຫ້ ເອົາເກັບໄວ້ບັດນີ້ ເຈົ້າເກັບໄວ້. ດີໆ ປະຢັດໃຊ້ແລ້ວຫຼະເດີ. ໂດຍ. ປະຢັດໃຊ້ປະຢັດສອຍຫັ້ນແຫຼະ. ແລ້ວກະໄປຊື້ເຂົ້າເອົາ ເພາະມັນທາງກະເຂົ້າຍາກ. ຄວາມໝາຍຄັນອ້າຍຊິມາຫາເຈົ້າເທື່ອໜ້ານີ້ ມັນຕ້ອງຂີ່ລົດຈັກມາເດ້ນີ້ບໍ່? ໂດຍ. ຂົວມັນຊິເພແລ້ວບໍ່ລະ? ໂດຍ ຖ້າຂີ່ລົດຈັກມັນໄດ້. ຕາຍຄັກພີ່ນ້ອງເອີຍ. ຊິໄປໃສຕໍ່ ຫຼືຊິເມືອເລີຍ? ຕັ້ງມາລັດອ້າຍນີ້ບໍ່ນີ້ນະ? ເອົາເລີຍ. ດຽວໄປສ້ອມລົດບໍ່? ສ້ອມບໍ່ລົດ ຫຼືແນວໃດ? ສ້ອມໄດ້ ເພາະວ່າບໍ່ໄດ້ຂັບຍາວໆ. ປະຢັດ ປະຢັດໃຊ້ເດີນາງເດີ. ໂດຍ. ໂອເຄ ພີ່ນ້ອງເອີຍ ກະ ເຈົ້າເອົາຫົວທຽນມາຫ້ອຍ ເຈົ້າຫົວທຽນມາຫ້ອຍລະ ມາຈູຕົວໃນເຈົ້າກີ້ກະປັດກະເຕົາປີ້ງກະໝູໄອ້ຍາວຂະມັງອະ. ຂະມັງ ມັນຫຍັງຄືຂະມັງ? ເວົ້າຄັກໆນີ້ ມັນຫຍັງຄືຂະມັງເນາະ? ເວົ້າສູ່ອ້າຍຟັງນີ້. ຂະມັງ ມັນຫຍັງຄືຂະມັງ? ພະນາເຈົ້າເບິ່ນນະດອຍ. ພະນາເຈົ້າກໍວ່າ ມາຊື້ນຳໄທ. ໂອເຄ ອັນນີ້ອ້າຍໃຫ້ສູ່ເຈົ້າສອງຄົນຜູ້ລະໃບ. ເອົາ ເງິນອ້າຍເອງອັນນີ້. ເອົາໃຫ້ ເອົາ ບໍ່ ເອົາໃຫ້ ໄປຊື້ນ້ຳກິນ ເອົາ ເອົາໃຫ້ ເອົາໃຫ້. ບໍ່ ມີແລ້ວ ພໍແລ້ວ. ເອົາ ເອົານາ ເອົາ. ບໍ່ ພໍແລ້ວ ພໍແລ້ວ. ເອົາ ພັນ ເອົາໃຫ້ ເອົາໃຫ້ເອື້ອຍນີ້. ເອົາ ເອົາໃຫ້ເອື້ອຍເພິ່ນໄປຊື້ນ້ຳກິນເອົາ. ໃຈຫຼາຍໆເດີ. ບໍ່ເປັນຫຍັງ ເອົາໄປໂລດ. ເອົາໃຫ້ ເອົາໃຫ້. ເອົາໃຫ້. ເອົາໄປໂລດ ອ້າຍບໍ່ມີຫຍັງມາຝາກ. ໄດ້ແລ້ວ ໄດ້ແລ້ວ ມີແຕ່ແນວນັ້ນແລ້ວເດີ. ອ້າຍເດີນທາງກ່ອນ. ໃຈຫຼາຍໆເດີ. ຄ່ອຍໄປຄ່ອຍມາ. ໂດຍ ເພາະວ່າເພື່ອຮອດ ອວຍພອນ. ແມ່ນແລ້ວເນາະ ອວຍພອນອ້າຍເພິ່ນໄດ້ຫັ້ນ. ເຫັນບໍ່ ອ້າຍກໍເວົ້າຫຼາຍແຮງຍາວ. ອ້າຍຊາວລິດ ແລະ ຜູ້ເກົ່າ ແລະ ເພິ່ນຢູ່ຝັ່ງໄທເດີ. ອ່ະ ອວຍພອນໃຫ້ເພິ່ນໂລດ ນ້ອງພັນ. ຂອບຄຸນອ້າຍຊາວລິດຫຼາຍໆເດີ ທີ່ມາຊ່ອຍນ້ອງພັນມາຕະຫຼອດ. ກໍຂໍໃຫ້ອ້າຍຈົ່ງມີສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ. ເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສົມມຸ່ງມາດປາດຖະໜາເດີອ້າຍເດີ. ສິ່ງທີ່ສຳຄັນກໍຂໍໃຫ້ອາຍຸຄັນວັນຍືນ ກະໄດ້ຢູ່ກັບລູກຫຼານໄປດົນໆເດີ. ສາທຸ. ໂອເຄ ສາທຸ. ໂອເຄ ພີ່ນ້ອງເອີຍ ນັ້ນແລ້ວຫຼ້າເອີຍ ຄ່ອຍໄປຄ່ອຍມາ ລົດກໍໄດ້ເດີ. ກໍບໍ່ເປັນຮອດເທນນຳວ່າດັ່ງຈັ່ງ ບໍ່ເປັນກໍ ນ້ອງເພິ່ນບໍ່ແຂງ ຂັບລົດຍັງບໍ່ແຂງ ພີ່ນ້ອງເອີຍ ກໍເລີຍຍາກແດ່. ຖ້າໄປແບບບ້ານນະບໍ ຫຼື ເຊິ່ງແລໂຄກນີ້ໄປໄດ້ເທື່ອດຽວຫະ. ອອກນອກບໍ່ກ້າມາເນາະ. ໂດຍ. ແຂງ ຍັງບໍ່ທັນແຂງເດ້. ໄປນັ້ນແຫຼະ ໄປເຕີມນ້ຳມັນ ຄັນນັ້ນກໍໄດ້ ພາກັນໄປເຕີມນ້ຳມັນ ແລ້ວກໍເຂົ້າເມືອ ຈັ່ງວ່າກັນ. ໄປ ໂອເຄ ພີ່ນ້ອງເອີຍ ມາເອົາເງິນມອບມາໃຫ້ ເອົາເງິນມາມອບໃຫ້ນ້ອງໆເພິ່ນ ເພາະຫຼິ້ນພັນກັບໂຕເດີນທາງໄປເຊໂປນກ່ອນ ອາດຈະໄປແວະກິນເຂົ້າກ່ອນ ຫິວເຂົ້າ ແລ້ວກໍຈັ່ງຊິເດີນທາງຂຶ້ນໄປພຸ້ນແຫຼະ ນ້ອງປັອບນ້ອງນັ້ນເຮົາ ພີ່ນ້ອງເອີຍເນາະ. ເອົ້າ ທັງນີ້ທັງນັ້ນ ເບົາລີເອງກໍຕ້ອງຂໍຂອບບຸນຂອບຄຸນ ຂໍຂອບມົກຂອບໃຈຫຼາຍໆ ທາງອ້າຍຊາວລິດຫຼາຍໆ ທີ່ເພິ່ນມີຄວາມເມດຕາຕໍ່ນ້ອງພັນ ນ້ອງພອນ ນ້ອງພັນ ນ້ອງພັນຊະສ່ວນຫຼາຍອ້າຍເພິ່ນຊ່ອຍນະ. ກະເພິ່ນຊ່ອຍໂດຍຕະຫຼອດມາ ຕັ້ງແຕ່ເຮັດເຮືອນ ເພິ່ນກະສົມທົບນຳ ແລ້ວກະຊື້ລົດໃຫ້ ຊື້ອີ່ຫຍັງຕ່າງໆໃຫ້ເນາະ ຫຼາຍຢ່າງຢູ່ ອ້າຍເພິ່ນຊ່ອຍ. ກະຂອບມົກຂອບໃຈແທນນ້ອງພັນເພິ່ນ ໃຫ້ອ້າຍຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຖືກຫວຍລວຍເບີເດີອ້າຍເດີ. ເດີນທາງໄປທາງໃດມາທາງໃດກະໃຫ້ຕະຫຼອດປອດໄພ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ເຮັດຫຍັງກະໃຫ້ລ່ຳໃຫ້ລື່ນ ຢູ່ດີມີແຮງ. ບາຍບາຍ.